ຂໍໂທດເດີ ທ່ານນາຍບ້ານມີລູກຈັກຄົນແລ້ວ? ອໍ ນາຍບ້ານມີລູກຢູ່ສີ່ຄົນດຽວນີ້ນະ. ສີ່ຄົນ ແຕ່ລະຄົນຮຽນຈົບໝົດແລ້ວຕິ? ແຕ່ລະຄົນກະຮຽນຈົບແລ້ວ. ຜູ້ທີໜຶ່ງກະຈົບປະລິນຍາຕີ ສາຍບໍລິຫານທຸລະກິດ, ຜູ້ທີສອງກະແມ່ນຈົບດັອກເຕີ. ໂອ້ ອັນນີ້ເປັນທ່ານໝໍ. ຜູ້ທີສາມກະແມ່ນສຶກສາຢູ່ຕ່າງປະເທດ ຮຽນຂັບຍົນ. ດຽວນີ້ເຂົາຂັບຍົນຢູ່ພຸ້ນໃນອາເມລິກາພຸ້ນເດ້. ໂອ້ ໄປຢູ່ໄກເນາະ. ຜູ້ທີສີ່ນີ້ເປັນໂຈນ ຂີ້ລັກນັກປຸ້ນ ປຸ້ນໝົດຮອດທະນາຄານ ປຸ້ນໝົດ ບໍ່ໄດ້ມີເງິນ. ແລ້ວມັນເປັນໂຈນບໍ່ນີ້ນະ ຜູ້ທີສີ່ນະ. ໂອ້ ເອົ້າ ເປັນຫຍັງນາຍບ້ານຄືບໍ່ໄລ່ລູກເຈົ້າຜູ້ທີສີ່ນີ້ ມັນເປັນໂຈນນະ? ໂອ້ ໄລ່ໜີບໍ່ໄດ້ ຜູ້ທີສີ່ນີ້ມັນຜູ້ຫາເງິນຫາຄຳໄດ໋ ຜູ້ນີ້ນະ ມັນປຸ້ນເງິນປຸ້ນຄຳມາໃຫ້ພໍ່ໃຫ້ແມ່ໃຊ້ໄດ໋. ພວກຈົບດັອກເຕີ ພວກຮຽນສູງໆຫັ້ນ ຈ້ອຍຮອດບໍ່ໄດ້ເງິນນຳຈັກກີບເຈົ້າ. ມີແຕ່ຜູ້ທີສີ່ທີ່ໄດ້ຫາເງິນໃຫ້ນະ ມັນໄປປຸ້ນໄປອັນຈີ້ເຂົາມາ ແລ້ວແມ່ນເອົາເງິນມາໃຫ້ໝໍນີ້ນະ. ໂອ້ ຖິ້ມບໍ່ໄດ້ເດ້ໝໍນີ້ນະ ມັນດີກວ່າໝູ່ເດ້ ຊິເວົ້າໄປນະ. ບອກມັນມາຮຽນ. ຖ້າມັນດີໄປແລ້ວກໍບອກມັນມາຮຽນ.